ພໍດີຜູ້ສາວ ເພື່ອຈະຫາຢູ່ຫາກິນກັບຊາວລາວກໍບໍ່ງ່າຍເດີທຸກຄົນ. ເບິ່ງຜູ້ສາວນີ້ ຄ່ອຍໄປອີ່ຫຼີທຸກຄົນເອີຍ ລຳບາກເລີຍພີ່ນ້ອງເອີຍ. ຕ້ອງຄ່ອຍຍ່າງແບບນີ້ເດ້. ຮະ ກັບອີກ. ເອົາ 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 ກັບຕໍ່ທຸກຄົນ. ມັນຫຼາຍເນາະເຈົ້າເນາະ ມື້ນີ້ເນາະ. ອໍ ສາວສຸກໄດ້ຫຼາຍຢູ່ທຸກຄົນ. ຢ່າ ເກືອບ ເກືອບ ເກືອບ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງເດີທຸກຄົນເດີ. ມື້ນີ້ຕາມຕິດວິຖີຊີວິດສາວລາວຫາໜໍ່ໄມ້. ໂອ້ ສາວນ້ອຍຕຳເຂົ້າເນາະ ບ້ານສວນ ໂດຍໄທບໍ່? ອໍ ເພິ່ນວ່າເຂົ້າໄຮ່ທຸກຄົນເດີ. ເພາະວ່າເຂດຊົນນະບົດນີ້ ຫຼາຍໆຄົນນີ້ ຕອນເປັນເດັກໆ ກໍຄືຢູ່ເຮືອນຢູ່ຊານ ຊ່ອຍວຽກອີ່ພໍ່ອີ່ແມ່ຕຳເຂົ້ານີ້ທຸກຄົນ. ເຫັນບໍ່? ວິຖີຊີວິດແບບເດີມໆເລີຍພີ່ນ້ອງ. ມື້ນີ້ບອມຕາກໍຊິພາ FC ພຸ້ນລະພີ່ນ້ອງເອີຍ ໄປຫາໜໍ່ໄມ້ກັບສາວລາວພີ່ນ້ອງ. ຊິໄປໃສນີ້ນະ? ຫາໜໍ່ໄມ້. ອັນນີ້ເດ້ຜູ້ສາວບໍ? ສະບາຍດີ. ຮະ? ບໍ່ຮູ້ພາສາລາວບໍ? ເວົ້າລາວບໍ່ເປັນບໍນ້ອງ? ຕະດັງພະເລລຽວ. ອໍ ເພິ່ນວ່າເວົ້າລາວບໍ່ເປັນທຸກຄົນ. ມື້ນີ້ເພິ່ນວ່າໄປຫາໜໍ່ໄມ້ ອາຫານບ້ານເຮົາທຸກຄົນ ຄືໜໍ່ໄມ້ເດ້ພີ່ນ້ອງ. ໜາວບໍ່ຜູ້ສາວ? ໜາວບໍ່? ສະແງດບໍ່? ສະແງດບໍ່? ອໍ ເພິ່ນວ່າສະແງດ. ແຕ່ເກີບສາວລາວຊຸດນີ້ ສ່ວນຫຼາຍເຂົາເຈົ້າມັກໃສ່ເກີບອີແຕະເດີທຸກຄົນ. ເຂົ້າປ່າເຂົ້າດົງບໍ່ມັກໃສ່ລອງເທົ້າພີ່ນ້ອງ. ເຫັນບໍ່? ສາວຂະຫຍັນເລີຍທຸກຄົນ. ເອົາ ຕອນນີ້ກໍຮອດຈຸດບ່ອນສາວໆຫາໜໍ່ໄມ້ເດີທຸກຄົນ ຕາມປ່າຕາມດົງ. ໂອ້ຍ ພີ່ນ້ອງ ສຸດຍອດຫຼາຍເລີຍ. ຕາສາວສຸກນີ້ຕັ້ງແຈ້ງອີ່ຫຼີເດ້ ໜໍ່ໄມ້ເດ້ທຸກຄົນ. ນ້ອງໆຫາໜໍ່ໄມ້ມື້ນີ້ບໍ່ໄດ້ເຂົ້າປ່າເລີຍ ຫາຕາມແຄມທາງ. ເອົາ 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 ເບິ່ງທຸກຄົນຫາໜໍ່ໄມ້ ໄດ້ລະວັກລະ. ຜູ້ສາວນີ້ບໍ່ໄດ້ເຫັນໜໍ່ໄມ້ນີ້ ໜໍ່ໄມ້ເດ້ ເຫັນແລ້ວບໍ່? ມັດກະມໍລະໄນ. ເອີຍ ພີ່ນ້ອງເອີຍ ຕາມຜູ້ສາວນີ້ບໍ່ໄດ້ແລ້ວ. ຄັນງູນີ້ງູຕອດແລ້ວ. ຕາເຫີມ. ຫຍັງຕາເຫີມ? ບໍ່ເຫັນ ຕາເຈົ້າບໍ່ເຫັນ. ໜໍ່ໄມ້ຫຼາຍເດ້ເນາະ ສາວໄພ ຫຼາຍໆໜໍ່ໄມ້. ອັນນີ້ບໍ່ເອົາບໍ່? ນີ້ບໍ່ ຢູ່ເທິງນີ້ບໍ່ເອົາບໍ່? ນີ້ມີສາມໜໍ່ນີ້. ເຫັນແລ້ວບໍ່ຜູ້ສາວ? ໜໍ່ໄມ້ສາມໜໍ່ນີ້ໃຫຍ່ໆເບິດ. ນີ້ຢູ່ເທິງນີ້ເດ້. ໂອ້ຍ ຜູ້ສາວນີ້ ໜ້າຕາຜູ້ສາວຄືເປັນຕາແມ່ເຖົ້າ. ນີ້ແຫຼະ. ເອົາ ເອົາອີກນະ ຍັງຫຼາຍນະ ຢູ່ເທິງນີ້ນະ ເຫັນບໍ່? ມາເນາະ. ໂອ້ ຍັງໜໍ່ໜຶ່ງພຸ້ນ. ດູ ໜໍ່ໜຶ່ງຫັ້ນ ເຫັນແລ້ວບໍ່ສາວສຸກ? ໃຊ່ ນີ້ເດ້ ອັນນັ້ນຕ່າງຫາກ ຄືໃຕ້ລະບັງເປັນແນວເລີຍ. ລຳບາກອີ່ຫຼີພີ່ນ້ອງ ມັນຫົກຫຼາຍເດ້ທຸກຄົນ ມີແຕ່ຈຸດນີ້ເດ້ ໝູ່ບ້ານນ້ອງມີໜໍ່ໄມ້. ທຸກຄົນ ອັນນີ້ຈະເປັນດົງເລີຍທຸກຄົນ ເພາະວ່າຈຸດນີ້ກະເຮົາປາກສຽງແຮງກະບໍ່ໄດ້ເດ້ທຸກຄົນ ລຳເດ້ ເຮົາຕ້ອງເວົ້າຄ່ອຍໆເດ້ທຸກຄົນເອີຍ. ໜໍ່ໄມ້ກະຫຼາຍໆເລີຍພີ່ນ້ອງ ພຸ້ນ ໜໍ່ໄມ້ຫຼາຍເລີຍ. ເອີຍ ຕະປຶງແປະກັດ. ໂອ້ ໜໍ່ໄມ້ກະຍາກແດ່. ສ່ວນຫຼາຍເຂົາເຈົ້າທັງຊາວໝູ່ບ້ານກະຫາຈຸດນີ້ ກະເລີຍເຮົາກະຫາຍາກທຸກຄົນເລີຍ. ເອົາ ເອົາ ໜໍ່ໄມ້ຫຼາຍເດີ. ໃຊ່ວ່ານ້ອງໆຫາໜໍ່ໄມ້ນີ້ ຕັ້ງຍ່າງຕາມເທິງຖາກເນາະ. ເອົາ ເອົາ ນຳຮອຍຜູ້ສາວ ພໍດີຜູ້ສາວເປີດເອັດຊັງທາງໜ້າແລ້ວເລີຍ. ໂອ້ຍ ທຸກຄົນເອີຍ ເພື່ອຈະຫາຢູ່ຫາກິນກັບຊາວລາວກໍບໍ່ແມ່ນງ່າຍເດີທຸກຄົນ. ເບິ່ງຜູ້ສາວນີ້ ຄ່ອຍໄປອີ່ຫຼີທຸກຄົນເອີຍ ລຳບາກເລີຍພີ່ນ້ອງເອີຍ. ຕ້ອງຄ່ອຍຍ່າງແບບນີ້ເດ້ ນີ້ ແບບນີ້ລະ. ຮະ ກັບອີກ. ເອົາ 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 ກັບຕໍ່ທຸກຄົນ. ນີ້ນະ ທາງນີ້ນະ ທາງກັບທຸກຄົນເລີຍ. ອໍ ເອີ ເອົາທຸກຄົນ ເຫັນກ້ວຍສຸກພີ່ນ້ອງ. ເບິ່ງກ້ວຍ ຜູ້ ຜູ້ກ້ວຍ ກ້ວຍກຳລັງສຸກ. ດຽວບຳຕາກະຊິເປົ່າກະຖາເບິ່ງ ອາດຊິຫັກຫຼືບໍ່. ບຳຕາກະຊິມາເຕະປະມານສອງຮອບຫຼືສາມຮອບພີ່ນ້ອງເອີຍ. ມັນຊິຫັກຫຼືບໍ່ ບຳຕາຊິເປົ່າກະຖາກັນເດີທຸກຄົນ. ພຽມ ພັດຕະທີ ເບິ່ງເດີທຸກຄົນ ມາລຸ້ນນຳກັນເລີຍ. ສຸດຍອດ ເຫັນບໍ່? ຫຼາຍບໍ່? ໝານເນາະ. ຖ້າບໍ່ຂະຫຍັນນີ້ ເມຍບໍ່ຮັກບໍ່ແພງ ເອົາກັນແລ້ວກໍເລີກກັນ. ສ່ວນຫຼາຍບ້ານເຮົານີ້ເປັນແມ່ຮ້າງແບບນີ້ລະ ບໍ່ໄດ້ດຸບໍ່ໄດ້ຂະຫຍັນ ເຫັນບໍ່? ບອມຕາກະຫາສາວບໍ່ເຫັນແລ້ວທຸກຄົນເອີຍ ຈັກຜູ້ສາວໄປໜີໄປລີ້ທາງໃດ. ໂອ້ ໝານຢູ່ບໍ່ຜູ້ສາວ? ໝານ ໝານຫຼາຍເນາະເຈົ້າເນາະ ມື້ນີ້ເນາະ. ແມ່ນ. ອໍ ສາວສຸກໄດ້ຫຼາຍຢູ່ທຸກຄົນ. ຫຼາຍເດີທຸກຄົນເອີຍ ວັນທີ 11 ນ້ອງຄົນນີ້ກໍບໍ່ແມ່ນເລື່ອງງ່າຍໆເດີ ດຳລົງຊີວິດ ຫາຢູ່ຫາກິນຕາມປ່າຕາມດົງ ບໍ່ມີອາຫານເນາະ. ແມ່ນ. ຊື້ເງິນ ບໍ່ແມ່ນຊື້ເງິນ ໄດ້ຊື້ອາຫານຢູ່ເມືອງກໍບໍ່ມີເງິນບໍ່ມີຄຳເດີທຸກຄົນເອີຍ. ຂໍໂທດຫຼາຍໆທີ່ເວົ້າພາສາລາວຜິດຕະຫຼອດເລີຍ. ຊ່ວງນີ້ຈັກເປັນຈັ່ງໃດພີ່ນ້ອງ ບອມຕາເວົ້າກະບໍ່ຖືກຈັກຄຳເລີຍທຸກຄົນເອີຍ. ຕອນນີ້ນ້ອງກະຊິເຕັມນີ້ແລ້ວ ນ້ອງກະຊິໄປຫາຕໍ່ອີກປະມານ 10 ນາທີ ນ້ອງກະຊິກັບລະພີ່ນ້ອງ ມັນຫຼາຍແລ້ວ. ໂອ້ ພຸ້ນກໍແມ່ນ ພຸ້ນ ເຫັນໄໝ ຫຼາຍເດ້ແຖວນັ້ນເດ້. ຫຼາຍ. ໝານ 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 ໝານ. ເອົາ. ອົາ ທຸກຄົນ ຕອນນີ້ກະມາຊ່ອຍນ້ອງເປາະໜໍ່ໄມ້ກ່ອນ ເພາະວ່ານ້ອງກະໄດ້ໝານຢູ່ທຸກຄົນ ໄດ້ໝານຢູ່ ໄດ້ຫຼາຍຢູ່ເດີທຸກຄົນເດີ. ນ້ອງກະເປາະຄົນດຽວບໍ່ໄຫວ ກໍເລີຍມາຊ່ອຍນ້ອງກ່ອນ. ຢ່າ ເກືອບ ເກືອບ ເກືອບ. ນ້ອງສຸກນີ້ຂະຫຍັນຫຼາຍເດ້ທຸກຄົນ ຖ້າບໍ່ໄດ້ເປັນເມຍກັບນ້ອງນີ້ ໂອ້ຍ ສຸດຍອດເລີຍ. ບໍ່ໄດ້ອຶດອາຫານ ຫາຢູ່ຫາກິນ ອາຫານທຳມະຊາດ ເກັ່ງ ຍອມຮັບວ່ານ້ອງເກັ່ງຫຼາຍເດ້ ຫາຢູ່ຫາກິນໝານ ໄປມື້ໃດກໍໝານ ນ້ອງຫາຢູ່ຫາກິນ. ເວລາໄດ້ໜໍ່ໄມ້ແລ້ວກະຊິເຮັດກິນແບບໃດ? ແກງບໍ່ ຫຼືວ່າຕົ້ມ? ຕົ້ມກໍໄດ້ ຕົ້ມກໍໄດ້. ຄັນຊິແກງກໍບໍ່ມີປາແດກເນາະ. ແມ່ນ. ອໍ ສ່ວນຫຼາຍກໍຄືເຂົາເຈົ້າຕົ້ມຢ່າງດຽວເດ້ທຸກຄົນເອີຍ. ເຮົາໄປຫາໜໍ່ໄມ້ກັບສາວລາວຕົງມື້ນີ້ທຸກຄົນ ຕ້ອງຊ່ອຍເຂົາເຈົ້າເດ້ ເພາະວ່າເຮົາກະມີແຕ່ຢາກຖ່າຍຄລິບ ກໍຄືນ້ອງໆກະມັນກະຊິຊ້າແດ່ ວິຖີຊີວິດນ້ອງທຸກຄົນ ເຮົາກໍຕ້ອງຊ່ອຍກັນ ເພາະວ່າບ້ານເຮົາກະເປັນຄອບຄົວຫຼາຍໆຄົນທີ່ຍາກຈົນ ບໍ່ມີເງິນບໍ່ມີຄຳ ຢາກຊື້ອາຫານໃນເມືອງ ກໍເລີຍຫາຂອງປ່າຂອງດົງຕະຫຼອດທຸກຄົນເອີຍ. ຕອນນີ້ຊິກັບແລ້ວເດີ ເຕັມແລ້ວກໍຍັງ ນີ້ ຊິອອງໄດ້ບໍ່ທຸກຄົນ? ນີ້ມາຊ່ອຍນ້ອງອອງກ່ອນ ນ້ອງກໍບໍ່ສະບາຍມື້ນີ້. ຕ້ອງແບບນີ້ ວິຖີຊີວິດສາວລາວເຜົ່າມົ້ງກອງເດີ. ໂອ້ຍ ເອົາໄວ້ຢູ່ນີ້ກ່ອນ ແລ້ວຕ້ອງແບບນີ້ ຫຼາຍເລື່ອງເຫັນລະ ແບບນີ້ເອົາ. ຕົວກະຢາລາລະຈັງ. ໄປກັບທຸກຄົນ. ຢາ ຕົກນ້ຳເລີຍ. ກິນເຫຼົ້າທາຍນະ. ຮອດເສັ້ນທາງງາມເລີຍເດີທຸກຄົນເອີຍ. ນີ້ເຕັມກະຍັງເລີຍ. ເຮົາກະຊິມາຊ່ອຍນ້ອງພີ່ນ້ອງ ອອງໜໍ່ໄມ້ເບິ່ງນີ້ ໂຄດເຕັມເລີຍພີ່ນ້ອງ. ປະມານ 3 ກິໂລເລີຍທຸກຄົນ ບ່ອນຈຸດທີ່ເຮົາໄປຫາໜໍ່ໄມ້ເດີ. ແຕ່ໝູ່ບ້ານນ້ອງ ແລ້ວກະຮອດບ່ອນຈຸດທີ່ໜໍ່ໄມ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າກະມາທາງເຮັດສວນມັນສຳປະຫຼັງຫຼາຍທຸກຄົນ. ທຸກຄົນເອີຍ ຕອນນີ້ບອມຕາກະຊິກັບແລ້ວທຸກຄົນເອີຍ ເພາະວ່າເຮົາຫາໜໍ່ໄມ້ກະໄດ້ເລີຍ ເບິ່ງນີ້ ຈົນເຕັມກະຕ່າທຸກຄົນ. ມີແຕ່ໜໍ່ໄມ້ ໜໍ່ໄມ້ໄລ່ເດີທຸກຄົນ ໜໍ່ໄມ້ບົງບໍ່ມີພີ່ນ້ອງ. ນີ້ ເພາະວ່າເຮົາກະຍັງຊິໄປນຳໝູ່ກ່ອນ ໝູ່ຄົນໜຶ່ງກະຫາບໍ່ເຫັນແຫຼະທຸກຄົນເອີຍ ຈັກເພິ່ນໄດ້ຫຼືບໍ່. ຕອນນີ້ເຮົາກໍຊິກັບບ້ານແລ້ວພີ່ນ້ອງ ກັບສາວສຸກທຸກຄົນ. ວິຖີຊີວິດສາວລາວ ຕາມຕິດວິຖີຊີວິດສາວລາວຄືແບບນີ້ເດ້. ເພາະວ່າບຳຕາກໍເຫັນນ້ອງກະອອງ ມັນກໍເມື່ອຍຫຼາຍ ກໍເລີຍສົງສານນ້ອງ ກໍມາອອງໃສ່ນ້ອງ. ນີ້ເຫັນບໍ່ທຸກຄົນ ໜໍ່ໄມ້ສ່ວນຫຼາຍກໍເຂົາເຈົ້າມັກຕົ້ມ ແລ້ວກໍມາແກງທຸກຄົນເອີຍ ສ່ວນຫຼາຍພີ່ນ້ອງ. ເພາະວ່າຊ່ວງນີ້ກໍໜໍ່ໄມ້ກໍຊີວິດລະດູ ກໍເລີຍມັນກໍຊິຫາຍາກໜ້ອຍໜຶ່ງ. ໂອ້ຍ ບໍ່ເອົາບໍ່ດອກແຄ ບໍ່ຫຼາຍເນາະ. ມີຫຍັງກໍເກັບເລີຍທຸກຄົນ ເຫັນຂອງປ່າຂອງດົງ ໃບໄມ້. ຕອນນີ້ຜູ້ສາວກະຮອດໝູ່ບ້ານແລ້ວເດີ. ເປັນຈັ່ງໃດເນາະສາວ ສາວພາຍ ໝານຢູ່ບໍ່ເຈົ້າ? ໝານ. ເບິ່ງກະຕ່າເຈົ້ານີ້ ຫຼາຍຢູ່ບໍ່? ເອີຍ ໄປ. ໂອ້ ຫຼາຍຢູ່ເນາະ ພໍດີແກງອາຫານແລງພີ່ນ້ອງເອີຍ. ນ້ອງກະເປັນລູກກຳພ້າເດີທຸກຄົນ ເຫັນແລ້ວກໍໜ້າສົງສານສາວພາຍ ເພາະວ່ານ້ອງກໍເວົ້າລາວບໍ່ຄ່ອຍເກັ່ງ ນ້ອງກໍເລີຍເວົ້າພາສາມັງກອງຕະຫຼອດ. ເຮືອນຊານບ້ານຊ່ອງທຸກຄົນ ໝູ່ບ້ານຂອງສາວສຸກເດີທຸກຄົນເອີຍ ຮອດບ້ານແລ້ວ. ພໍດີມື້ນີ້ກະຫຼັງຈາກທີ່ເຮົາມາແຕ່ຫາໜໍ່ໄມ້ທຸກຄົນ ຕອນນີ້ກໍຮອດເວລາ 4 ໂມງແລງແລ້ວທຸກຄົນເອີຍ. ໂອ້ 2 ຊົ່ວໂມງ 3 ຊົ່ວໂມງເຮົາໄປຫາໜໍ່ໄມ້ມື້ນີ້ ເພາະວ່າມັນໄກເຕີບທຸກຄົນ. ເຮົາກໍຍັງແບບນີ້ລະ ຫາຢູ່ຫາກິນເຂດຊົນນະບົດທຸກຄົນເອີຍ. ສາວລາວເຂດນີ້ຂະຫຍັນເດ້ ຂະຫຍັນຫຼາຍເດ້ ຕອນເປັນສາວໂສດເດ້ພີ່ນ້ອງ. ແລ້ວ ປ້າ ບັນໄດກໍສູງໆ ທຸກຄົນເອີຍ. ເບິ່ງບັນໄດນີ້ ວ່າຕາຊິຂຶ້ນໄດ້ຫຼືບໍ່ທຸກຄົນ. ເພາະວ່າເຂດຊົນນະບົດກໍຄືເຂົາເຈົ້າເຮັດເຮືອນຄືມີບັນໄດແບບນີ້ເດ້ທຸກຄົນເອີຍ. ອຳເດກຳປານໄດ້ໂທລະສັບເບີມາ. ໂອ້ຍ ເອົາ ຫຼັງຈາກຫາໜໍ່ໄມ້ແລ້ວ ກໍຄືບອມຕາກະມາອອງຊອຍນ້ອງເຮົາທີ່ເຮືອນຮອດຊານເລີຍທຸກຄົນ. ນ້ອງກະຊິຕົ້ມແດ່ ຊິແກງແດ່ເນາະ ເພາະວ່າເຮົາກະໄດ້ບໍ່ຫຼາຍມື້ນີ້ທຸກຄົນ. ເພາະວ່າຢູ່ທາງລຸ່ມກໍຄືມີໝາກກ້ວຍປ່າເດ້ ເຮົາເກັບໝາກກ້ວຍປ່າອີກມື້ນີ້. ມັນມີສອງປະເພດເລີຍ ຊິຕົ້ມເອົາບໍ່? ພໍດີນ້ອງກິນເຂົ້າກິນນ້ຳ ນ້ອງກໍຊິໄປອາບນ້ຳຍາມແລງໆ. ດຽວບອມຕາກໍຊິກັບບ້ານແລ້ວທຸກຄົນເອີຍ. ຕາມຕິດວິຖີຊີວິດນ້ອງມື້ນີ້ກໍເບິດມື້ທຸກຄົນເອີຍ. ເພາະວ່າຊາວລາວຄືນີ້ດຳລົງຊີວິດມັນກໍຊິຍາກ ມັນກໍຊິລຳບາກຫຼາຍພີ່ນ້ອງ. ເປັນໝູ່ບ້ານນອກທີ່ສຸດກັບຕົວເມືອງພີ່ນ້ອງເອີຍ. ໝູ່ບ້ານນີ້ກໍເປັນໝູ່ບ້ານຕິດກັບຕີນພູເຂົາພີ່ນ້ອງ. ບາງຄົນກໍ ບາງຫຼັງຄາເຮືອນກໍຈະມີໄຟຟ້າ ບາງຫຼັງຄາກໍບໍ່ມີໄຟຟ້າເດ້. ເປັນແບບໂບລານ ແບບເດີມໆ. ອັນນີ້ຈະເປັນບ້ານຂອງນ້ອງທຸກຄົນ ເຫັນບໍ່? ຍັງບໍ່ທັນມຸງຫຼັງຄາ ເພາະວ່າຊ່ວງນີ້ກະອີ່ພໍ່ອີ່ແມ່ເພິ່ນກະຕິດພາລະກິດຫຼາຍ ຮູດເຂົ້າໃຫ້ຍັງບໍ່ທັນແລ້ວ. ທີ່ບອມຕາມາຊ່ອຍເຂົາເຈົ້າຊື້ຫຼັງຄາໃຫ້ພີ່ນ້ອງ ປະມານ 20 ແຜ່ນ ຕົກປະມານ 2000 ບາດນີ້ລະພີ່ນ້ອງ. ໂອ້ ຫຼັງຈາກຫາໜໍ່ໄມ້ແລ້ວ ເຈົ້າຊິໜຶ້ງເຂົ້າບໍ່? ອໍ ສູດໜຶ້ງເຂົ້ານີ້ ນ້ຳນີ້ຈັບເບິ່ງກ່ອນທຸກຄົນ ເຫັນບໍ່ພີ່ນ້ອງ? ຂະຫຍັນເດີທຸກຄົນ ສາວລາວເຂດນີ້ເດີ. ຫຼັງຈາກເພິ່ນໄປຫາໜໍ່ໄມ້ແລ້ວ ເພິ່ນກໍຊິໜຶ້ງເຂົ້າຊ່ອຍອີ່ແມ່ເພິ່ນ ອີ່ແມ່ເພິ່ນກໍບໍ່ສະບາຍ ຜິງໄຟຕະຫຼອດເລີຍທຸກຄົນ. ຊ່ວງນີ້ກໍຊິຮອດໜ້າໜາວ. ນີ້ລະວິຖີຊີວິດຊາວລາວບ້ານເຮົາທຸກຄົນເອີຍ. ຢ່າຖອກໃນນັ້ນ ນ້ຳຂ້ອຍລ້າງມືຢູ່ຫັ້ນນະ. ຂະຫຍັນເນາະເຈົ້າເນາະ ສາວສຸກ. ສົມມຸດວ່າຄັນເອົາຜົວແບບນີ້ຕະຫຼອດບໍ່? ເຈົ້າຂະຫຍັນບໍ່? ຫຼືວ່າເຈົ້າບໍ່ເຮັດເລີຍຄັນເອົາຜົວນະ? ຕ້ອງເຮັດເນາະ ຄັນບໍ່ເຮັດກໍບໍ່ມີເຂົ້າກິນເດ້ທຸກຄົນ. ໂອ້ ຂະຫຍັນ ຂະຫຍັນເດ້ທຸກຄົນ ສາວລາວຄືນີ້ເດ້. ຕອນນີ້ນ້ອງກໍຊິໜຶ້ງເຂົ້າອີກ ເຫັນບໍ່? ຫຼັງຈາກໄປຫາໜໍ່ໄມ້ ນ້ອງກໍໜຶ້ງເຂົ້າ ສຸດຍອດຫຼາຍເລີຍ ສາວລາວກິນນີ້ເດີພີ່ນ້ອງ. ຕ້ອງຂະເຍົາກ່ອນເນາະ. ຖອກເລີຍ ເປັນຈັ່ງໃດ? ມັນຄິ້ວບໍ່? ຄິ້ວນ້ຳມົວ. ນ້ອງຕ້ອງຂະເຍົາແບບນີ້ເດ້ທຸກຄົນເອີຍ. ໂອ້ ເກັ່ງໆໆ. ອັນນີ້ຈະເປັນເຂົ້າໄຮ່ ເຂົ້າໃໝ່ໆ ທຸກຄົນເອີຍ ເພາະວ່າຊ່ວງນີ້ກະເຂົ້າໄຮ່ເຂົາເຈົ້າກະສຸກແລ້ວ ກໍເລີຍເຂົາເຈົ້າກະ ສ່ວນຫຼາຍກໍກິນເຂົ້າໄຮ່ຫຼາຍເດ້. ເຂດນີ້ບໍ່ມີນາທຸກຄົນ ສ່ວນຫຼາຍເຂົາເຈົ້າເຮັດໄຮ່. ໜາວເນາະ ອາກາດໜາວແຮງເລີຍທຸກຄົນເອີຍ. ຕອນແລງໜ້າຊິບໍ່ໄດ້ອາບແລ້ວ ນ້ຳເຈົ້າຕອນແລງນີ້ ອາບບໍ່? ອາບ. ໂອ້ ໜາວກໍອົດເອົາເດີທຸກຄົນ ຊາວລາວເຂດນີ້ເດີພີ່ນ້ອງ. ເພາະວ່າບ່າວຕາກໍອົດນ້ຳຫ້າມື້ແລ້ວທຸກຄົນເອີຍ ອາບບໍ່ໄດ້ ເພາະວ່າເດີນທາງຕະຫຼອດເລີຍ. ທາງບ້ານເຮົາອາກາດໜາວເລີຍເດີທຸກຄົນ ໜາວແຮງເລີຍຊ່ວງນີ້. ເບິ່ງປາກຂອງນ້ອງອະ ຕະຫຼອດເລີຍ ອາກາດໜາວ. ເອົາ ໃຫ້ນ້ຳອອກເບິດກ່ອນ ປະມານຈັກນາທີ? ຮອດບໍ່ 3 ນາທີ? ອໍ ເອົາ ທຸກຄົນ ນີ້ລະບ້ານເຮົາຊາວລາວ ເຫັນບໍ່? ຂະຫຍັນຫຼາຍເລີຍ. ເປັນຈັ່ງໃດນ້ອງ ເມື່ອຍບໍ່? ເມື່ອຍເນາະ. ຫຼັງຈາກຫາໜໍ່ໄມ້ແລ້ວກະໜຶ້ງເຂົ້າອີກ. ວິຖີຊີວິດບ້ານເຮົາຊາວລາວຄືແບບນີ້ຕະຫຼອດເລີຍເນາະ. ຄັນບໍ່ເຮັດ ຄັນບໍ່ຊ່ອຍອີ່ແມ່ ອີ່ແມ່ຄືເຖົ້າແລ້ວເດ້ ບໍ່ມີເຂົ້າກິນທຸກຄົນເອີຍ. ຈັ່ງໃດກະຂໍຂອບໃຈຫຼາຍໆເດີ ທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງ ເພາະວ່າອ້າຍກໍຊິກັບເຮືອນກັບຊານລະ. ມື້ໜ້າກະມີເວລາວ່າງກະມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້ ໄດ້. ເອົາ ບາຍບາຍ FC ນີ້ເດີ ໄປກັນເດີ ບາຍບາຍ. ເອົາ ທຸກຄົນ ມື້ນີ້ບ່າວຕາກະບໍ່ມີຫຍັງຫຼາຍເດີທຸກຄົນເອີຍ ຊິພາ FC ໄດ້ຮັບຊົມຄລິບນີ້ກະ ບ່າວຕາກະຊິຕາມຕິດວິຖີຊີວິດຊາວລາວເຂດໝູ່ບ້ານນີ້ທຸກຄົນ ບໍ່ວ່າຈະເປັນຊາວສຸກ ຊາວພາຍ ເພາະວ່າບ່າວຕາກະຕາມຕິດວິຖີຊີວິດນ້ອງໆ ກະຊິລຳບາກເລີຍທຸກຄົນ. ເຫັນນ້ອງໆຫາຢູ່ຫາກິນກໍຄືຕາມປ່າຕາມດົງນີ້ພີ່ນ້ອງ ຫາກິນຕາມທຳມະຊາດ ອາຫານທຳມະຊາດ. ໝູ່ບ້ານນີ້ກະນອກທີ່ສຸດກະຕົວເມືອງ ກໍເລີຍເຂົາເຈົ້າກະບໍ່ໄດ້ຊື້ຂອງຢູ່ໃນຮ້ານ ເພາະວ່າເງິນຄຳຊຳແກ້ວບໍ່ມີທຸກຄົນ. ສ່ວນຫຼາຍເຂົາເຈົ້າມາເຮັດໄຮ່ຫຼາຍ ຢູ່ພູພີ່ນ້ອງ ບາງຄົນກໍນອນພູເລີຍທຸກຄົນ ບາງຄົນກໍປະເຮືອນປະຊານເດ້ ເຮັດໄຮ່ຢູ່ພູພີ່ນ້ອງ. ຄັນບໍ່ໄດ້ເຮັດກໍບໍ່ມີເຂົ້າກິນ. ຈັ່ງໃດບ່າວຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ ຕາມຕິດວິຖີຊີວິດນ້ອງກໍຈົບພຽງເທົ່ານີ້ກ່ອນ. ມື້ໜ້າພົບພໍ້ກັນໃໝ່ທຸກຄົນເອີຍ. ຂໍກ່າວຄຳວ່າສະບາຍດີເດີທຸກຄົນ ບາຍບາຍ.